ລົງຮຽບຮ້ອຍແລ້ວ ໄມ້ກະອ້າຍລາວເອົາລົງໃຫ້ ທັງເບິດທັງມວນ ມູນລະຄ່າໄມ້ຈ່າຍເທົ່າໃດອ້າຍ? 14 ລ້ານກັບ 9 ແສນ. 14 ລ້ານ 9 ແສນ ເປັນ 15 ລ້ານພໍດີ ໃຫ້ທາງພໍ່ຕູ້ນັ້ນແສນໜຶ່ງພໍດີ ເມື່ອກີ້ນີ້ ໂດຍ ເປັນ 15 ລ້ານພໍດີ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ອັນນີ້ 14 ລ້ານແນ່ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ໂດຍ 15 ລ້ານພໍດີພີ່ນ້ອງເອີຍ ຂອບໃຈຫຼາຍໆເດີອ້າຍເດີ ຢູ່ດີມີແຮງ ຂອບໃຈຫຼາຍໆ ໂດຍ ໂດຍ ຂອບໃຈຫຼາຍໆ ໂດຍ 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 ມື້ໜ້າຄັນວ່າທີມງານຢາກໄດ້ໄມ້ ດຽວເຮົາຊິໂທໃຊ້ບໍລິການໃໝ່ ໂດຍ ອ້າຍລາວແດ່ນ້ອງຫຼ້າເນາະ. ຂອບຄຸນທາງລຸງໃຈດີເພິ່ນເດີ ທີ່ຊົດຊ່ອຍລູກຫຼານໃຫ້ໄດ້ເຮືອນໄດ້ຊານຄືໝູ່ແດ່ ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ສຸຂະພາບແຂງແຮງເດີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍໆ ຂໍໃຫ້ອາຍຸໝັ້ນຂວັນຍືນເດີ ສິ່ງສຳຄັນຄືໃຫ້ສຸຂະພາບແຂງແຮງ ຂໍໃຫ້ລາວມີຄວາມສຸກຄວາມຈະເລີນ. ຢາເຂົາ ເຮົາຢາເຂົາແນ່ ມາເຫິງເພິ່ນກໍມີເຫິງປືເຮົາກະ ອັນຈະວ່າເກີດແດ່. ເອົ້າ ເນາະພີ່ນ້ອງເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ມາເປີດຄລິບມາພົບມາພໍ້ກັນມື້ນີ້ກະ ໄມ້ຕອກຂອກຕາເພິ່ນມາສົ່ງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ໄມ້ 5 ຄູນ 10 ແລ້ວກະໄມ້ 48 ໂດຍ ພໍ່ສະບາຍດີເດີພໍ່ເດີ. ໂດຍ ໂດຍ ສະບາຍດີ ສະບາຍດີເດີ ທັງຕູ້ແມ່ ແລ້ວກະສາວກົງມີ ພີ່ນ້ອງເອີຍ. ບໍ່ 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 ຄົນລະເຈົ້າ ຄົນລະຊຸດ. ອັນນີ້ໄມ້ 5 ຄູນ 10 ບໍ່ພໍ່? ແມ່ນບໍ່ອ້າຍ? ໄມ້ 18 ບໍ່? ແມ່ນ. ເອີ 18 ຄືງາມແທ້. ເອົາຊື່ມາກໍເລືອກນຳເຂົາ. 18 ງາມອີ່ຫຼີ. ສະບາຍດີໄດ້ເດີ. ໂດຍ. ເອົາລົງໄມ້ 50 ນີ້ແຫຼະ. ອັນຕົວນັ້ນນະ 5 ຄູນ 10 ບໍ່ພໍ່? ໂຕນຳອ້າຍລາວນີ້ ນຳພໍ່ໄກ່ນີ້ໄມ້ 48 ເນາະ. ມັນແມ່ນໄມ້ຫຍັງ ໄມ້ຍາງບໍ່ອ້າຍ ຫຼືວ່າໄມ້ຮາວ? ໄມ້ຍາງ. ໄມ້ຍາງເນາະ. ໂດຍ ຍາງຕອກງ່າຍໄປ. ໂອ້ ຄັກນະ. ນີ້ໄມ້ແດງນັ້ນນະ ຕົວນີ້ຂ້ອຍ. ອັນມານີ້ ອ້າຍເອົາມານີ້ຈັກໂຕນີ້ ທັງເບິດທັງມວນ? ໂດຍ ໄມ້ 48 ນີ້ ເອົາມາທັງເບິດທັງມວນນີ້ 98 ໂຕ. 98 ໂຕ. ໂດຍ. ເອີ ມັນຕົກຈັກຄິວ? ຕົກຢູ່ຄິວປາຍ. ຄິວກວ່າເນາະ. ໂດຍ ໂດຍ. ໄມ້ງາມສຸດນີ້ກໍໄມ້ຍາງກັບໄມ້ຮາວຫັ້ນແຫຼະ ຄັນວ່ານີ້ກໍໄດ້. ແມ່ນ. ໂດຍ. ນີ້ໄມ້ຮາວ ແຕ່ວ່າສີແດງເນາະ. ຂ້ອຍຄິດວ່າໄມ້ອັນນັ້ນ ໄມ້ແດງ. ໄມ້ແດງ. ບໍ່ແມ່ນໄມ້ຮາວ. ໂດຍ. ຂາດບໍ່ໄດ້. ໄມ້ແດງນີ້ຕິດຄັກເນາະ. ໂອ້ ຄັກເດ້ໄມ້ແດງ. ໄມ້ແດງໃຜຊິມາເຮັດໄມ້ເສັ້ນ? ມີແຕ່ເຮັດວົງກົບ ເຮັດບານນັ້ນແຫຼະ. ມັນແຂງລູກ. ມັນໄມ້ມັນເປັນລາຄາແພງເດ້. ແມ່ນ. ຄັນນັ້ນກໍໃຫ້ຂຶ້ນມາພີ້ບໍ່ ຄັນນັ້ນກະ? ຄັນນັ້ນກໍ ຄັນນັ້ນ 5 ຄູນ 10. ເອີ. ມາແລ້ວເດ້ຄັນນັ້ນ ມີສອງແລ້ວບໍ່ ມັນນະ. ບໍ່ວ່າຊິຂຶ້ນໄດ້ບໍ່ຫົວໜ້າ? ວິດບໍ່ນໍ ວິດບໍ່ນໍ ບອດ ຮຶບ ຮຶບ ຮຶບ. ງາມອີ່ຫຼີໄມ້ ໂອ້ ງາມ ມີແຕ່ອັນງາມໆ. ມັນບໍ່ຫຼາຍບໍ່? ບັດໄມ້ທີ່ວ່າເຂົາມາສົ່ງນ້ອງປັອບ ບັດງາມໄອ້ນາງເອີຍ ໄມ້ເຈົ້ານັ້ນກະ. ນີ້ໄມ້ ໄມ້ນາງລຽງນີ້ບັດຂີ້ຮ້າຍນັ້ນນະ. ໄປແມ່ນາງ ໄປຊື້ M100 ໄປນາງໄປ. ໄອ້ລົດເຈົ້າມີຂ່າວບໍ່ທັນ ບໍ່ທາງລັດນະ. ມີເອີຍ ຊື້ M100 ໄປ. ລືມເລີຍເມື່ອກີ້ນີ້ ຊື້ເອັມຮ້ອຍມາໄປ ກັບນ້ຳຫຍັງກໍໄດ້ ເອົາໄປໃຫ້ອ້າຍເພິ່ນນີ້ແຫຼະ. ເຈົ້າຊື້ນ້ຳ ເຈົ້າກິນນ້ຳຫຍັງກໍຊື້ມາ ນ້ຳໝາກພ້າວກໍໄດ້. ຊື້ເອັມຮ້ອຍມາໂລດ 90 ພັນ ມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາມາເຈັດ ເຈັດນີ້. ໄມ້ເຂົາລ້ຽງບໍ່? ໄມ້ນັ້ນ ໄມ້ອັນໃດ? ໄມ້ໃຜຕົວນັ້ນ? 5 ຄູນ 10 6 ແມັດ. ອ້າວ ບໍ່ແມ່ນໄມ້ເຈົ້າຕິ? ເອົ້າ ວ່າເຈົ້າສັ່ງ. ບ້ານໃດ? 5 ຄູນ 10 ຕໍ່ 6 ແມັດ ຈັ່ງໃດ? ອ້າວ ລົງແລ້ວນີ້. ຮະ? ໂອ້ຍ ເອົ້າ ວ່າຕູ້ພໍ່ສັ່ງບໍ່ແມ່ນບໍ່? ເອົາວ່າພໍ່ໄກ່ກໍເອົາ ວ່າພໍ່ໄກ່ກໍເອົາ ມັນວ່າ ອັນ ພໍ່ລຸງຕາກໍເອົາແມ່ນບໍ່? ຂ້ອຍ 5 ຄູນ 10 ກໍຂ້ອຍສັ່ງ 5 ແມັດ. ໄດ້ແລ້ວຕົວນັ້ນນະ. ແຕ່ຕົວນີ້ເດ້ສະ ຂອງໃຜສະຕົວນີ້ນະ? ນັ້ນ ຜູ້ນັ້ນສັ່ງ. ໃຜ? 6 ແມັດ 5 ແມັດ 5 ແມັດ 6 ແມັດ 5 ແມັດ. ທາງກົກຊິວ່າ 5 ແມັດນີ້. ເອີຍ ນີ້ກັບຄືນມັນຍາກເອີຍ ຄຳນີ້ ນີ້ໄດ້ກັບແລ້ວໃໝ່ ບໍ່ມີເງິນ. ເອົາແລ້ວ ຄັນວ່າ 6 ແມັດກໍຈັກໂຕ ຖ້າຈະໃຫ້ຄິວນີ້ຈັກໂຕ? 33 ຕໍ່ຄິວ. ທຳຍ້ອນຈີບໄປຈີບມາ. ໄປ 6 ແມັດ ດຽວ 6 ແມັດ. ໝູ່ຄິວເລີຍນີ້ນະ 34 ເລີຍນີ້. ອ່ອນເລີຍ 33 ໝູ່ຄິວ 34 ເປີດເຫຼືອ ລົງແລ້ວບັດນີ້. ແມັດ 43 ອັນ 34 5 ແມັດ 40. ເອົາກໍເອົາ 6 ແມັດນະ ກໍເອົາ ກໍ 6 ລ້ານຄືເກົ່າຫວາ. ເອີ ກໍ 6 ລ້ານຫັ້ນແຫຼະ ຄິວລະ 6 ລ້ານ. ໂຕ 5 ແມັດເດ້ ເນຍໄປເບິ່ງ 5 ແມັດ ໂຕ 5 ແມັດ ມັນຊິນ້ອຍ. ເອົາແລ້ວ ຫຼາຍແທ້ ໄປສັ່ງກັນເດ້. ເອົາມາ 5 ແມັດກໍໄດ້ ເຮົາກໍບອກເພິ່ນເນາະ ເຮົາເອົາແລ້ວ ເຮົາບອກ ຄືເຈົ້າບໍ່ເອົາ ເຂົາມີກະບອກເດ້. ສັ່ງ ເອີ ເຂົາກໍສັ່ງ ດຽວ ບັດຫຼາຍ ສອງຄົນສັ່ງ. ເອີ ເຈົ້າສອງຄົນສັ່ງ ເຈົ້າຈະເອົາໝົດ. ອ້າວ ສັ່ງໄມ້ ເຮົາບໍ່ຮູ້ໄດ໋ ແຕ່ວ່າໄມ້ເຮົານະ ເຮົາໄມ້ 48 ຢ່າງດຽວເຮົານະ. ແມ່ນ ຂ້ອຍເອົາ 48 ຢ່າງດຽວຂ້ອຍນະ. ໂຕ 5 ແມັດກໍຄິວໜຶ່ງແລ້ວ ເອົາ 48 ໃຫ້ລົງ 6 ແມັດກໍຄິວໜຶ່ງອີກ ເປັນສອງຄິວ. ແລ້ວ 6 ແມັດໃນຄິວໜຶ່ງ 5 ຄູນ 10 ເນາະ. ພັດແຕ່ວ່າ 5 ແມັດແມ່ນບໍ່ຮອດຄິວຕົວນັ້ນນະ. ອໍ 5 ແມັດ 40 ໂຕ ຕົວນີ້ກໍສູງພຽງ 6 ແມັດ 6 ແມັດນີ້ 34. ເອີ 34 ນີ້ ຂີ່ສະເອີເດ້ ແນ່ ບັດນີ້ຕົວນັ້ນຈະ ຂ້ອຍເອົາຕົວ 6 ແມັດເດ້. ເອີ ແມ່ນເດ້ ໂດຍລະ 40. ບໍ່ ຕົວ 5 ແມັດນີ້ ຕົວກໍເບີ 33 ຍາວບໍ່? ເອີ ໄລ່ໄປເບິ່ງ 5 ແມັດລະ 5 ຄູນ 10 ລະ ຈະ 5 ແມັດ ດຽວນີ້ລະ ຈະໄລ່ເບິ່ງລະ. ເອີ ນັ້ນລະ 6 ແມັດ 6 ແມັດລະ ເອີ 5 ແມັດລະ ເອີ. ໄມ້ 5 ຄູນ 15 ນີ້ຂອງໃຜຊະ? ໄມ້ 5 ຄູນ 15 ນີ້ ບໍ່ພໍ່ 5 ຄູນ 15 ນີ້ຂອງໃຜຊະນີ້ນະ? ບໍ່ 5 ຄູນ 5 ຂອງເຂົາ. ອໍ ຂອງເຂົາເຈົ້າເນາະພໍ່ເນາະ. ໄມ້ນີ້ເປັນສອງຄິວຂຶ້ນໄມ້ ເອົາກໍເລີຍ ຍິບໃຫ້ ເປັນສອງຄິວເລີຍ 6 ແມັດ 101 ໄປ 6 ແມັດກ່ອນ. ໄປ 6 ແມັດ 101 ດຽວຕາມໄປ 6 ແມັດ 101 ຄືໂຕ 6 ແມັດນີ້ 5 ຄູນ 10 6 ແມັດນີ້ກໍ 30 ປາຍໂຕ ໂຕ 5 ແມັດ 5 ແມັດນີ້ກໍ 40 ປາຍເລີຍ. 34 34 34 ໂຕໃນສະເອີເບຍ. ເອີ ໂຕລະ ໂຕໃນສະເອີ ໂອເຄເບຍ. ກະໄມ້ມີສອງຄິວ ເພິ່ນເອົາອີກຄິວເທົ່ານັ້ນນະ ຄັນຂ້ອຍເອົາຄິວໜຶ່ງແລ້ວ ເພິ່ນເອົາອີກຄິວໜຶ່ງ ຍາກເດ້ນີ້. ນະໄດ້ເລີຍເອີຍ ເສຍເວລາກ່ອນ ຮຽກໄປໂຕະເມື່ອຍເອີຍ ນີ້ເຮົາ ຕົວນີ້ເດີ ເອົາຕົວ 6 ແມັດນີ້ເສຍ ມັນກະເທີນແຫຼະ. ເອົ້າ ບັດຕົວນີ້ເດ້ສະ ອ້າຍລາວແກ່ມານີ້ເດ້ສະ. ເຈັບຫົວໄດ້ບາດນີ້ລະວະ. ລາຍແນວສ້າງ ເຮົາບອກກ່ອນແລ້ວ. ໃສຄືວ່າພໍ່ໄກ່ເອົາຄິວໜຶ່ງ? ບໍ່ ເຮົາບໍ່ເອົາ ຂ້ອຍສັ່ງໃຫ້ເພິ່ນ ເພິ່ນບອກ ບອກເດີ ພໍ່ໄກ່ເອີຍ ຜູ້ກະຫາໄມ້ງາມເດີ ຂ້ອຍຈະໄດ້ຄິວໜຶ່ງ 5 ຄູນ 10 ເຮົາບອກ 40 ໂຕ ລາວບອກໂທແລ້ວ ບາດນີ້ເຮົາບອກ 40 ໂຕເດ້. ເອີ ລາວວ່າເອົາແລ້ວ 5 ແມັດ 40 ນີ້ 5 ແມັດ ເອົາຕົວນີ້ 5 ຄູນ 10 ນີ້ນະ 5 ແມັດ ລາວວ່າເອົາໂລດ ຂ້ອຍກະບອກເພິ່ນນີ້ມາໃຫ້ມາເດ້. ໂດຍ ບໍ່ ຄັນເຮົາມີເງິນເຮົາກໍຊິເອົາໄວ້ແຕ່ເນາະ ຂາຍຕໍ່ໄດ້ ແຕ່ມັນບໍ່ມີເງິນນີ້ຕິດຽວນີ້. ເອົາໃຈນີ້ນະລຸງເນາະ. ໂດຍ. ສັ່ງໝົດແລ້ວເຫັນບໍ່? ຕົວນັ້ນກໍສັ່ງ ຕົວນັ້ນກໍສັ່ງ ບໍ່ມາເອົາ ເອົາຄິວໜຶ່ງກໍແລ້ວ ກໍບໍ່ໄດ້ເວົ້າຫຍັງເດີ ແຕ່ວ່າເທື່ອໜ້າເຮົາຊິຍາກໜ້ອຍໜຶ່ງອີກ ເຂົາບໍ່ໄດ້ເຊື່ອເຮົາອີກນະ. ອ້າຍເຄີຍຢູ່ບອກເຮົາ ເຮົາກໍບອກເຈົ້າຂອງໄມ້ມາສົ່ງ ເຮົາກໍບອກແລ້ວ 5 ແມັດເດ້ 5 ຄູນ 10 5 ແມັດ 5 ແມັດ ເອົາ ເຮົາກໍບອກສ່ຳນີ້ແຫຼະ. ຈັກລາວ ຕົວນີ້ກໍລາວສັ່ງອີກ. ບໍ່ໄດ້ສັ່ງນະນີ້ກໍ ແລະ ຕົວນີ້ເຮັດມັນສັ່ງນະ. ຕົວນີ້ສັ່ງນະ ຕົວນັ້ນ ຕົວນີ້ໄປຕົວມັນສັ່ງ ສັ່ງຕົວນັ້ນ. ໄວ້ຈະເບິ່ງໄວ້ ອາກີກະມອນກີໄປ 6 ແມັດໄດ້ຫຼວງເລີຍ. ຄັນວ່າ 6 ແມັດກໍເອົາ ເຂົາຕິ ຄັນວ່າ ໄດ້ເລີຍ ໄດ້ເລີຍ ໄປ 6 ແມັດເລີຍ ຄິວໜຶ່ງ ຂ້ອຍວ່າ ຂ້ອຍສັ່ງ. ໄປ 18 ກິນ 101 5 10 6 ແມັດຄິວໜຶ່ງ ໄປ 8 ຄິວໜຶ່ງ ໄມ້ 48 ນີ້ນະ 90 ປາຍໂຕນີ້ມັນກໍເກືອບຕົກ 2 ຄິວແຫຼະ. ໄປ 10 ຄົນ 6 ແມັດເນາະ. 6 ແມັດໃນ 34 5 ແມັດໃນ 40. ໃຫ້ເອົາຕົວນີ້ເວີຍ ມັນຫຼາຍກວ່າ. ຫຼາຍມັນກໍສັ້ນ ມັນກໍໄດ້ຕໍ່ຄືເກົ່າ. ຫຼາຍມັນກໍຕໍ່ຄືເກົ່າ. ຄັນເຈົ້າເຮັດເຮືອນ ເຮັດເຮືອນ 6 ແມັດກໍຕ້ອງເອົາໄມ້ 6 ແມັດເອົາແລ້ວ. ເອົາຕົວ 6 ແມັດເລີຍຂະໜາດ. ໂດຍ ຄັນຈະເອົາ 6 ແມັດກໍເອົາ 6 ແມັດໄປເລີຍ ບໍ່ຕ້ອງເອົາ 5 ແມັດ. ເຈົ້າຊິຫວັງຕົວນັ້ນຫຼາຍ ຕົວນີ້ໜ້ອຍ ມັນກໍໄມ້ສ່ຳກັນຫັ້ນແຫຼະ ແຕ່ວ່າມັນແຄ່ວ່າມັນຍາວລື່ນກັນຊື່ໆ. ຄັນຊິເຮັດ 6 ແມັດນະ ເຮືອນ 6 ແມັດນະ ພໍດີແລ້ວ 6 ຄູນ 7 ອີ່ຫຍັງຊີ້ ມັນກໍຈະງ່າຍ. ໄມ້ນີ້ມາ ມັນມາ 4 ຄິວນະ ໄມ້ນະ ເກືອບ 4 ຄິວນະ 3 ຄິວປາຍ. ບໍ່ ກໍມັນ 5 ຄູນ 10 6 ແມັດ ຢາກສັ່ງ ແຕ່ເພິ່ນບອກວ່າຢາກໄດ້ 5 ແມັດ 40 ໂຕ. 40 ໂຕ. ກໍເລີຍເອົາມາ 5 ແມັດ. ອ້າວ. ໂດຍ. ແຕ່ວ່າກໍໄມ້ນີ້ເຈົ້າດຽວເລີຍວ່າໄມ້ນີ້ນະ ເຈົ້າດຽວເລີຍບໍ່? ແມ່ນ ມີແຕ່ໄມ້ຂ້ອຍມັນ ແລ້ວຍັງເລີຍຈະຄິວໜຶ່ງນີ້ນະ. ຄືບໍ່ຮອດ 2 ຄິວໄດ້ອ້າຍ? ຮະ? ຊື້ເຂົ້າກິນກໍຮັບຈ້າງເປັນມື້ໆນະ. ຄັນເຮົາມີເງິນເຮົາເອົາໄວ້ແລ້ວດຽວນີ້ໄມ້ນະ ມັນບໍ່ໄດ້ເສຍຫາຍຫຍັງດອກ. ຄັນເຮົາມີເງິນເຮົາເອົາໄວ້ແລ້ວ ເຮົາບໍ່ມີເງິນດຽວນີ້. ນີ້ ແຕ່ວ່າ 6 ແມັດເຂົ້ານີ້ແຫຼະ 6 ແມັດກໍມາອີກແລ້ວ. ເຮົາຮູ້ເຂົາສັ່ງແລ້ວນີ້ ເຮົາບໍ່ບອກ ເຮົາບໍ່ສັ່ງ. ເອົາ ເຂົາສັ່ງ ແຕ່ເຂົາຖາມວ່າໄມ້ 6 ແມັດ ລຸງເວົ້າເນາະ 6 ແມັດກໍຄ່ອຍເອົາ 5 ແມັດກໍຄ່ອຍເອົາ. ຄັນມັນເປັນຄິວໜຶ່ງ ເຂົາວ່າ 50 ນະ ຄິວນະ ຊິແມ່ນຕັ້ງ 40 ໂຕ 10 ໂຕກໍຕາມ ຊິແມ່ນຕັ້ງນັ້ນ 10 ໂຕນະ ບາຍລະໂຕ. ໂອ້ຍ ມັນຊອເຖິງ ບໍ່ເອົາລະກໍແລ້ວ. ໂດຍ ໂດຍ ແມ່ນ ບໍ່ເອົາແລ້ວກໍ ບໍ່ເອົາແລ້ວກໍບໍ່ແລະ ເອົາ ບໍ່ເອົາແລ້ວກໍແລ້ວ ຊັ້ນນັ້ນແຫຼະ. ໂດຍ. ເອົາເນາະ 2 ຄິວເນາະ ຢ່າເລືອກເອົາຕົວໃດກໍເອົາ. ໂດຍ. ເຈົ້າໄລ່ເບິ່ງເຮືອນເຈົ້າ 6 ແມັດ ໄປ 6 ແມັດ. ແມ່ນ ແມ່ນ. ຖ້າ 5 ແມັດກໍ ເອີ ເຈົ້າ 5 ແມັດກໍເອົາໂຕ 5 ແມັດ ບໍ່ໄດ້ຕໍ່ອີກນະ. ນັບມື້ ນັບມື້ມັນຍັງຊິແພງໄດ້ໄມ້ນະ ຄັນມີເງິນນີ້ຊື້ໄວ້ໂລດຕອນນີ້ນະ. ອີ່ຫຼີ ຕອນນັ້ນຂ້ອຍຊື້ ຂ້ອຍເຮັດບ້ານຢູ່ບ້ານບັງຄູນນະ ຄິວໜຶ່ງ 4 ລ້ານໜຶ່ງນະ ຕອນຢູ່ບ້ານບັງຄູນນະ. ຕອນນີ້ຂຶ້ນມາອີກ 6 ລ້ານນະ ຂຶ້ນມາ 2 ລ້ານ ຜ່ານມາປີປາຍໜຶ່ງ. ໂດຍ. ລຸງ ເວລາເຈົ້າໄດ້ຄິວໜຶ່ງ 7 ລ້ານ ເຂົາບໍ່ໄດ້ສົ່ງເນາະຄິວໜຶ່ງ ອັນນີ້ຄິວໜຶ່ງຮອດພີແຫຼະ ມັນສະບາຍ. ໂອ້ຍ ເຊົາເວົ້າ ພໍແລ້ວ. ໂດຍ ຄັນວ່ານັ້ນ ພໍແລ້ວ ເອົາ ຄັນວ່າມີເງິນເອົາໂລດດຽວນີ້ນະ ໃຜມີເງິນນະ ຂ້ອຍບໍ່ມີ. ແຕ່ອ້າຍ ແຕ່ຊ່ຳນີ້ ຖ້າພໍ່ລາວຂໍວ່າໃຫ້ຊື້ໃຫ້ຊ່ອຍແດ່ ອັນໄມ້ 100 ເສັ້ນ ຂ້ອຍກໍຊື້ໃຫ້ລາວນີ້ນະ ໄມ້ 48 ນີ້. ຮັບມືຄິວເວີຍຮຳ. ມີລູກກໍບັດມາເທື່ອໜ້າ ຊິໄດ້ຜູ້ຕ້ອງການຍັງໄດ້ກໍຜູ້ເອົາ ມາຕໍ່ອີກ. ລຸງເອົາຊິໄດ້ແລ້ວ ບໍ່ ເພື່ອຊື້ໄວ້ກໍເປັນກັນລຸກນະ. ລີເຮີ້ຍ ໄມ້ສະໝູນນະ ໄມ້ຈະໄມ້ ໄມ້ເປັນໄມ້ງານຄັບ. ບໍ່ຢາກໄດ້ບໍ່ ພໍ່ໄກ່ ບໍ່ຢາກໄດ້ ເອົາໄວ້ບໍ່? ບໍ່ມີເງິນລຸງ ແຕ່ວ່າຢາກໄດ້ເອີຍ ເງິນມັນກະເທີນຢູ່ 2-3 ລ້ານ. ຮະ? ເອົາ ຢາກໄດ້. ຮະ? ຄິວໜຶ່ງແຫຼະ 2 ແມັດນີ້ກະ ໂຕ 6 ແມັດຄິວໜຶ່ງແຫຼະ ເປັນ 2 ຄິວ. ອ້າວ ແມ່ນລູກ. ແມ່ນແຫຼະ ເອົາມາ ເອົາມາ ເນີ. ສົມມຸດຂ້ອຍຈະເລີກ ເອົາແຕ່ເລີກກໍໄດ້ ມັນເປັນເຈົ້າດຽວ. ສົມມຸດຂ້ອຍຈະໄດ້ ເພິ່ນຍັງໃຫ້ເຮົາອີກ ສົມມຸດຂ້ອຍຈະໄດ້ 5 ແມັດ ກໍຂ້ອຍເອົາ 5 ແມັດ ເປັນເຈົ້າດຽວ. ມັນຄິດວ່າເຮົາບໍ່ໄດ້ເອົາມາໃໝ່ 6 ແມັດນີ້. ແຂ່ງມັນຫຼານ ເຈົ້າເອົາລົງເຂົາກ່ອນ ໄມ້ຂາມເພິ່ນ ໄປເລີຍ ໄປເລີຍ ຂຶ້ນ ໄປທາງຢູ່ດ່ານ. ມີແຕ່ວ່າເຈົ້າເອົານ້ຳໝາກພ້າວໄດ້ກິນເດີ ເອົາເດີ ເອົາເດີ M100 ເດີ ເອົາໃຫ້ທ້າວພໍ່ລາວແດ່ຫັ້ນ ນາງເອົາໃຫ້ລາວແດ່ເຮີ້ຍ ພໍ່. ມັນບໍ່ມີຢາງດອກຕົວນີ້. ລົງເລີຍ ເອົາລົງມາ ແລ່ນ 120. ຂອບໃຈເດີ ຂອບໃຈ. ເອົາມາ ເອົາ ຂອບໃຈຫຼາຍໆເດີ. ເຮັດໄປຫາລົດກໍໄດ້ ເຮັດມວຍມັນເຮັດບາດຄິວນີ້ ໂຍກນີ້. ແມ່ນ ເອົາຕົວໃດກໍໄດ້ ບໍ່ເປັນຫຍັງດອກ. ໃຫ້ສັ່ງມີແຕ່ຜູ້ດຽວ ບໍ່ໃຫ້ສັ່ງຫຼາຍຄົນ. ໄມ້ເຮົາພໍແລ້ວພໍ່ເອີຍ ຄັນເຮົາບໍ່ພໍເຮົາເອົາໄວ້ແລ້ວ ຄັນເຮົາມີເງິນແດ່ດຽວນີ້ນະ ເງິນໃນກະເປົາກໍຖາມເຈົ້າບໍ່ຕອບດຽວນີ້ ມັນເລີ່ມໜ້ອຍລົງ ເຮົາປັ້ນລົງແຫຼະ. ບໍ່ ໄປແດ່ ສັ່ງຈຸດຽວ ຄັນວ່າສອງຈຸນີ້ ໂອ້ຍ ຫຍຸ້ງ ໂອ້ຍ ຫຍຸ້ງ ຫຍຸ້ງ ນັ້ນກໍຍັງ ລາວເສຍໃຈ ໂດຍ ເສຍໃຈເນາະ ເສຍໃຈເດ້. ເອົາ ເອົາ ໂກຍ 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 ເນາະ. ໂດຍ ຈູແລ້ວ. ເອົ້າ ບໍ່ກິນບໍ່? ພໍ່ໄກ່ ເອົາໃຫ້ພໍ່ໄກ່. ຄັນເຮົາບໍ່ມີເງິນລຸງ ຕ້ອງເອົາເລີຍ ເທີນລາວເອົາເລີຍເດ້. ບໍ່ ມີເງິນພໍຊື້ໄວ້ຢູ່ໄມ້ນະ ເວລານັ້ນມື້ໜ້າຫ້າຫົກໄປເຮັດເຮືອນເຮັດຊານມັນກໍບໍ່ຍາກ. ບໍ່ແມ່ນຫຍັງດອກ ນັບມື້ມັນແຮງແພງຂຶ້ນ ໄມ້ນະແພງອີ່ຫຼີ ແພງແຮງພ້ອມ. ເຈົ້າສັ່ງມາຄິວໜຶ່ງ ລາວບໍ່ໄດ້ເອົາມາຊ້ຳ. ໄມ້ງາມພ້ອມນະ ກໍໄມ້ນະ. ເອົາເນີໄປກະລວງເນີຍະ ໄປລວງເນີ ໃຫ້ຍຸງນະ. ແນ່ ເອົາມາ ເອົາເຊືອໜຶ່ງເນຍ ຈູມາ ເຫັນແລ້ວເຊືອໜຶ່ງ. ເອົາໄມ້ຕົວລະ 6 ແມັດບໍ່? 6 ແມັດລະ 10 ລະການເຮົາ. ຕົວນີ້ກໍອອກບໍ່? ຮະ? ເອົາ 6 ແມັດ 10 ລະການເຮົາ. ມີການຄົນນະ ຍັງຢູ່ຕົວນີ້ 18 ບໍ່? ສົ່ງບ້ານກະລັບຜູ້ໃນພຸ້ນ ຂີ່ເຂົ້າໄປໃນຫະ ບໍ່ໄດ້ໄກດອກ. ໂອ້ຍ ປະມານ 2 ຫຼັກ 2 ຫຼັກ 3 ຫຼັກນີ້ແຫຼະ. ບໍ່ຮອດ ຊິຮອດໃສເນາະ ຫຼັກປາຍ. ຂີ່ເຂົ້າໄປຄາວດຽວຊິຮອດສອງສາມຫຼັກ. ແມ່ນຫຍັງນະບໍ່? ເຮີ້ຍ ແມ່ນບໍ່ນີ້? ອີກໄດ້ລະ ອີກ ຈູລະ ແຕ່ວ່າ ເອົາ ມາ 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 ເບິ່ງ ເບິ່ງ ມາຕ້ອງມືເນາະ ເຮີ້ຍ ເບິ່ງນຳກັນເດີ ຢ່າປະເດີ. 40 ໂຕ 5 ແມັດ 6 ແມັດ 30 ປາຍໂຕ ແລ້ວກໍມາສ້າງຢູ່ໃຕ້ ຄືບ້ານຄືເນາະ ເອີ ໄອ້ລະ ປະການລົງເນາະ ໄອ້ເຮົາ ບໍ່ທັນ ເຈົ້າເອົາລົດນ້ອຍໄຫຼ ເອົາ ຂາຍເທົ່າໃດປາຍມັນນະ? ເຂົາບອກເຮົາເທົ່າໃດ ແຕ່ວ່າເຮົາມາຮອດກ່ອນ ກໍເລີຍໃຫ້ເງິນເຂົາ ເຂົາໂທກັບຄືນນີ້ກໍ ຍັນຍັງບໍ່ຮອດເລີຍ. ເອົາລວງກັນນີ້ ກໍຢ່າເອີຍ ກັນເອົາໄວ້ ໂອ້ຍ ມັນນ້ອຍ. ໂອ້ຍ ບັດຂ້ອຍມາແລ້ວມັນວ່າ ເຖິງແລ້ວ ວ່າເສຍທາງລົງມາເລີຍ. ວ່າຍ້ອນແທ້ໆ ເວົ້າແທ້ໆ. ຍົນກໍຍາກຄືເກົ່າແຫຼະ ມັນບໍ່ມີໝ່ອງລົງ. ໄດ້ຍິນບໍ່ອ້າຍ? ໂອ້ຍ ມັນຍາກດີນະດຽວນີ້ນະ ເຂົາເຮັດ ຊຸມື້ນີ້ມັນເປັນແນວໃດ ໄມ້ແບບວ່າເຮົາບໍ່ຜ່ານໂຮງງານນະ ເຂົາ ສົບເຂົາເອົາເຫຼັກ ນີ້ໄດ້ເວົ້າໃສ່ເຂົານີ້ ເຮົານີ້ເຂົາຢາກຢູ່ແລ້ວ ຢາກຕໍ່ ໄມ້ຮາວໄດ໋ນີ້ເນາະ. ໄມ້ຍາງບໍ່? ໄມ້ຍາງເນາະ. ຄັກອີ່ຫຼີໄມ້ໄໝ. ມັນວ່າໄມ້ 6 ແມັດໄດ້ ບໍ່ໄດ້ ໄມ້ 5 ແມັດເດ້ ມັນເວົ້າເນາະ. ເຮົາຊວນມາເວົ້າ ຊວນລຸງກະຫານເອົາແຫຼະເນາະ ມາເວົ້າກັບລຸງ ຂ້ອຍກະບໍ່ໄດ້ວ່າເວົ້າ. ຄິວໂຕຫົກນີ້ກະ ອັນນີ້ໄດ້ເອົາມືເຂົ້າກັນນະ ເຈົ້າບອກແລ້ວເນາະ ເປັນເຂົາເວົ້າຄວາມເນາະ ເຈົ້າບອກເລີຍສັ່ງໃຫ້ຂ້ອຍສັ່ງ ສຸດທ້າຍເຈົ້າບໍ່ເອົາ. ກໍຄືເກົ່າແລ້ວເນາະລຸງເອີຍ ມັນຄືແນວເລີນະ ຂ້ອຍກໍ ໂອ້ ຂ້ອຍກໍໝັ້ນມັນຢູ່ແລ້ວ ມັນບໍ່ໄດ້ ຖ້າແຕ່ຂ້ອຍເອົາກໍຄືໄມ້ ອັນເລີກໍຄືເກົ່າແລ້ວ ມັນຍັງໄດ້ເອົາມືອີກຄິວໜຶ່ງ. ເຮົາບໍ່ໄດ້ເສຍໃຈໝູ່ແບບນີ້ແຫຼະ ນັ້ນຊິເອົາໄມ້ 5 ແມັດນີ້ຂ້ອຍ ຂ້ອຍກໍໄປສົ່ງເຈັມ ຂ້ອຍເອົາ ເອີ ບໍ່ມີໃຜວ່າດອກນະ. ເຮົາຕ້ອງຊັດເຈນ ເຮົາຕ້ອງຜູ້ໃຫຍ່ໝົດນະ. ເອີ ບໍ່ເປັນຫຍັງ ແຕ່ເຮົາເວົ້າຕໍ່ໄປນະ ເຮົາວ່າ ເອີ ເຮົາບໍ່ກ່ຽວເລີຍ ເງິນແສນໜຶ່ງ 50 ເຮີ້ຍ ໃນ 5 ແມັດໃນກຽງແມ່ນ ກັບຄືນຢູ່ຊິໂປນອີກ ປະຢູ່ນີ້ ອ້າວ ນີ້ເຂົາໂທເຊົ້ານີ້ເດ້ ເອີ ຍັງແຕ່ແປ້ນ 12 ໂຕນັ້ນ ປະຢູ່ເຮືອນລາວນັ້ນລະ ຖືກແລ້ວ ຖືກແລ້ວ. ມີຄົນສັ່ງບໍ່? ເອີ ມີ ມີ. ເອີ ນີ້ກໍ ໂດຍ ເອົ້າ ໂຊເລກັນແດ່ບັດນີ້ ໂຊເລກັນ ໂຊເລກັນແດ່ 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 ບໍ່ໂຊເລກັນແທ້ອັນນີ້. ຮັລໂຫຼ ເຮີ້ຍ ຢູ່ນີ້ນະ ຢູ່ອັນວ່າເຮືອນສາວກອງມີນີ້ແຫຼະ ກຳລັງຖ່າຍຄລິບຢູ່ ອັນພໍດີເພິ່ນມາສົ່ງໄມ້. ໂດຍ ດຽວລຸງໂທບອກກໍໄດ້ດອກ ຕັດກ້ວຍບໍ່ບຸນເບາະ. ໂດຍ ຊິໂທບອກໃຫ້ລາວ ລາວແລ່ນມາເອົາ ລາວຢູ່ບ້ານດົງນີ້ນະ ລາວຈອດລົດຢູ່ ຈອດກິນລົດຢູ່. ໄມ້ 48 ນີ້ມັນຕົກເທົ່າໃດອ້າຍ ຈັກລ້ານນີ້ນະ? ປັບໂລດເນາະ ປັບໂລດ. ໂອ້ ເນາະ ຊັ້ນຊິວ່າເປັນນາຍໜ້າຂາຍໄມ້ບໍ່? ບໍ່ປັບຊິໄປໃສ? ເວົ້າ ບໍ່ຊັ້ນກໍບໍ່ແມ່ນນາຍໜ້າຂາຍໄມ້ແລ້ວ. ພໍດີ ໜຶ່ງຄິວ 568 ຕຶກ ແລ້ວກະຄູນ 6 ລ້ານ ພໍດີອອກ 9 ລ້ານ 4 ແສນກັບ 8 ພັນ. ໂອເຄ 9 ລ້ານກັບ 4 ແສນ 8 ພັນກີບ. ໂດຍ ດຽວໄມ້ໂຕນີ້ນະ ລົງໃສໆ ໂຕນີ້ນະ ໄມ້ 5 ຄູນ 15 ນີ້ ບໍ່ 5 ຄູນ 15 ນີ້ນະ. ໂອ້ ຢູ່ບ້ານແກ້ງ. ເອີ ເອີ ໄມ້ຢູ່ລຸ່ມລົງນີ້ກ່ອນ. ຄືບໍ່ໄປ ຄືບໍ່ລົງໄມ້ໃຫຍ່ກ່ອນຢູ່ພຸ້ນເນາະ ແລ້ວກໍຈັ່ງມາລົງພີ້. ບໍ່ ເພາະວ່າມັນກະທັນຫັນ ຢ້ານມັນຄ່ຳ. ອໍ ກໍເລີຍໃສ່ທັບກັນເລີຍ. ໂດຍ ໂດຍ ໂດຍ. ມາລົງຢູ່ພີ້ເລີຍ. ມາລົງພີ້ແລ້ວຈັ່ງເອົາໄມ້ນັ້ນລົງກ່ອນ ຈັ່ງເອົານີ້ເນາະ. ແມ່ນ. ໂອ້ຍເນາະ ຄັນມີເງິນເຮົາເອົາໄວ້ແລ້ວ ໄມ້ 5 ຄູນ 10 ນີ້ນະ ເງິນບໍ່ມີ. ບໍ່ ຈັກທິດໜຶ່ງໄດ້ຢູ່ ທິດປາຍ. ມີໄດ້ເພື່ອຢູ່ເດ້. ເມື່ອລະອາຍາ. ອາຍາໄປເລີຍ. ໄປແລ້ວ. ເກົ່າອາຍາຢູ່. ອ້າຍລາວກຳລັງຢູ່ເນາະ. 90 ເທົ່າໃດກໍອ້າຍ? 98. 98 ໂຕ ຂາດຢູ່ສອງໂຕ 100 ໂຕ ພີ່ນ້ອງເອີຍ. ມັນຂີ້ຫຼາຍຢູ່ເຮືອນໂຕໜຶ່ງ ສອງໂຕກໍເລີຍບໍ່ໄດ້ເອົາມາ ມາກໍໃຊ້ງານບໍ່ໄດ້. ງາມອີ່ຫຼີດອກ ມີແຕ່ວ່າຜູ້ອື່ນໄດ້ສ້າງແລ້ວມາເຮັດໃຫ້ເພິ່ນກົບເພິ່ນໄດ້ ແລ້ວກໍໄປໃສ່ເດ້. ເອົາ ອັນນີ້ເຫັນວ່າອັນພໍ່ ອັນນີ້ເຮົາ ອັນແສນໜຶ່ງເດີ ຕົວນີ້ເດີ. ໂດຍ ອັນພໍ່ລາວຕາບໍ່ຄ່ອຍເຫັນຮຸ່ງ ບໍ່ເຫັນຮຸ່ງເບິດເລີຍບໍ່ພໍ່? ບໍ່ເຫັນ. ບໍ່ເຫັນທັງສອງຂ້າງເລີຍ. ໝົດເລີຍ. ເຫັນ ເວົ້າງ່າຍ ເຫັນເບິ່ງໃກ້ໆ ຈັ່ງເຫັນເນາະ. ກໍບໍ່ແຈ້ງທີ່ເຈົ້າຍັງບໍ່ເຫັນ. ແຕ່ຕາເວັນນີ້ມັນເຫັນ ມັນຮຸ່ງ ມັນແຕກ ມັນຮຸ່ງ. ລາວເວົ້າຖືກເລກປັບໄດ້. ໂອ້ ຈະຫັກກັນຍັງບໍ່ຮູ້ຈັກກໍໄດ້. ຫົວໜ້າອັນວ່າເປັນພໍ່ຄ້າຫົວຄິວພີ່ນ້ອງເອີຍ. ຄິວໜຶ່ງໄດ້ກຳໄລເທົ່າໃດ ຖາມອີ່ຫຼີນີ້ນະ. ຄິວລະແສນກໍໃຫ້. ຮະ? ຄິວລະແສນ. ອ່ະ ພີ່ນ້ອງເອີຍ ມາຕໍ່ກັນເລີຍບັດທີນີ້ເນາະ. ໄມ້ຕອກຂອບຕາລົງຮຽບຮ້ອຍແລ້ວ ໄມ້ກະອ້າຍລາວເອົາລົງໃຫ້ ທັງເບິດທັງມວນ ມູນລະຄ່າໄມ້ຈ່າຍເທົ່າໃດອ້າຍ? 14 ລ້ານກັບ 9 ແສນ. 14 ລ້ານ 9 ແສນ ເປັນ 15 ລ້ານພໍດີ ໃຫ້ທັງພໍ່ຕູ້ນັ້ນແສນໜຶ່ງພໍດີ ເມື່ອກີ້ນີ້ ເປັນ 15 ລ້ານພໍດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ອັນນີ້ 14 ລ້ານແນ່ເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຫົກ ເຈັດ ແປດ ເກົ້າ 10 11 12 13 14. ໂດຍ 15 ລ້ານພໍດີພີ່ນ້ອງເອີຍ. ຂອບໃຈຫຼາຍໆເດີອ້າຍເດີ ຢູ່ດີມີແຮງ ຂອບໃຈຫຼາຍໆ. ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ມື້ໜ້າຄັນວ່າທີມງານຢາກໄດ້ໄມ້ ດຽວເຮົາຊິໂທໃຊ້ບໍລິການໃໝ່. ໂດຍ ໂດຍ. ໂດຍ ເບີນ້ອງກໍຈົດໄວ້ໃນຫັ້ນແຫຼະ. ໂດຍ ໂດຍ ໂອເຄ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆເຈົ້າ. ໂດຍ ພີ່ນ້ອງເອີຍ ມີແຕ່ວ່າໄມ້ທັງໝົດທັງມວນມາຮອດ ມາເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ. ມື້ນັ້ນນ້ອງຈ່າຍເທົ່າໃດນະ ມື້ນັ້ນ 12 ລ້ານເທົ່າໃດເກາະ? 12 ລ້ານກັບ 4 ແສນບໍ່? ແມ່ນ. ໂອ້ ເຮົາກໍບໍ່ໄດ້ຈົດໄວ້ເລີຍເດ້ມື້ນັ້ນນະ. ກໍລືມຢູ່ ເນາະ. 12 ລ້ານ 12 ລ້ານກັບ 4 ແສນນີ້ແຫຼະພີ່ນ້ອງເອີຍເນາະ. 12 ລ້ານພໍດີບໍ່ວະ? ແມ່ນແຫຼະ 12 ລ້ານ 60 ພັນ. 12 ລ້ານ 60 ພັນ ອ້າຍລົດເຮົາ 60 ພັນ 12 ລ້ານພໍດີ. ດຽວນີ້ 15 ລ້ານ ເປັນທັງໝົດທັງມວນກໍ 20 ປາຍລ້ານພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ. ເອົາ ຂອບໃຈຫຼາຍໆເດີ ເດີ ຂອບໃຈ ຂອບໃຈເຈົ້າ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ອ້າຍລາວກໍຊິພາເມືອແດ່ ມັນຄ່ຳແດ່. ມີແຕ່ວ່າທັງນັ້ນທັງນີ້ເນາະ ມີແຕ່ວ່າໃຫ້ລຸງມາພີ້ກ່ອນພີ່ນ້ອງເອີຍເນາະ. ໃຫ້ທາງຜູ້ສາວສ່ຳນ້ອຍເພິ່ນຂອບບຸນຂອບຄຸນທາງຍາຍອ້າຍເພິ່ນກ່ອນ. ອ່ະເນາະ ມີແຕ່ວ່າໄມ້ຕອກຂອກຕາສອງລອບພີ່ນ້ອງເອີຍເນາະ. ຕອນແລກນະ ມັນຕົກຢູ່ 12 ລ້ານ ລອບທີສອງມັນຕົກຢູ່ 15 ລ້ານ ເປັນ 27 ລ້ານຄ່າໄມ້. ມີແຕ່ວ່າລຸງຊິໃຫ້ອີ່ຫຼ້າຂອບບຸນຂອບຄຸນ ຂອບມຸກຂອບໃຈທາງພໍ່ລຸງໃຫຍ່ໃຈດີ ຫຼືວ່າອ້າຍໃຫຍ່ໃຈດີເຮົາແຫຼະ. ແຕ່ລຸງນະເອີ້ນອ້າຍເພິ່ນອ້າຍ ແຕ່ເຈົ້າເອີ້ນເພິ່ນລຸງ ເພາະວ່າລາວນະເຖົ້າແລ້ວ ລາວວ່າບໍ່ຢາກໃຫ້ເຈົ້າເອີ້ນລາວອ້າຍ. ຄິດຢາກອາຍ ຄັນອ້າຍເພິ່ນເບິ່ງລາວຄືຊິຫົວດຽວນີ້ນະ. ເພິ່ນຈັກໜ້ອຍລາວກໍໄດ້ເບິ່ງແຫຼະ ພີ່ນ້ອງ. ລຸງຊິເອົາລົງໃຫ້ອ້າຍລາວເບິ່ງເລີຍ ສົດໆຮ້ອນໆ. ອ້າຍຫຼ້າ ຂອບບຸນຂອບຄຸນທາງຍາຍອ້າຍລາວແດ່ນ້ອງຫຼ້າເນາະ. ຂອບຄຸນທາງລຸງໃຈດີເພິ່ນເດີ ທີ່ຊົດຊ່ອຍລູກຫຼານໃຫ້ໄດ້ເຮືອນໄດ້ຊານຄືໝູ່ແດ່. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ສຸຂະພາບແຂງແຮງເດີ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍໆ ຂໍໃຫ້ອາຍຸໝັ້ນຂວັນຍືນເດີ. ສິ່ງສຳຄັນຄືໃຫ້ສຸຂະ ພີ່ນ້ອງເອີຍ ຍັງເວົ້າບໍ່ເປັນຢູ່ ໄດ້ສິ່ງຂອງກໍແທບຈະຄົບເບິດຊຸຢ່າງເລີຍ ກໍຍັງອວຍພອນອວຍໄຊບໍ່ເປັນຢູ່ ບໍ່ເປັນຫຍັງເນາະພີ່ນ້ອງ ກໍມີແຕ່ວ່າທັງນີ້ທັງນັ້ນເນາະ ລຸງກໍເອົາໄມ້ໄວ້ເຮັດຂ້າວເຮືອນສາວກົງມີ ແລ້ວກໍທີ່ເຫຼືອກໍລຸງຊິໄປເຮັດຫ້ອງນ້ຳແມ່ນ້ອງແຕງກິງແດ່ ແລ້ວກໍຊິຫັກເງິນອັນອ້າຍລາວໂຕທີ່ມັນເຫຼືອຫັ້ນ ວ່າເຮົາໃຊ້ໄມ້ໄປຈັກໂຕ ເພາະວ່າໂຕໜຶ່ງມັນຕົກຢູ່ແສນກວ່າກີບເນາະ ໄມ້ 48 ແລ້ວກໍລຸງກໍຊິແຈ້ງອ້າຍລາວໄປອີກເທື່ອໜຶ່ງເນາະ ໂດຍ ທັງເບິດທັງມວນກໍລວມທັງເບິດເລີຍ ຄ່າໄມ້ 27 ລ້ານເຕັມໆເລີຍພີ່ນ້ອງເອີຍ ກໍຖືວ່າໄດ້ໄມ້ງາມເນາະພີ່ນ້ອງເນາະ ຄັນວ່າມັນຫຼົງມັນເຫຼືອຫຍັງກໍເຮົາກໍຊິໄດ້ເຮັດແນວອື່ນອີກ ກໍຖືວ່າບໍ່ເສຍຫາຍຫຍັງ ແຕ່ວ່າລຸງຄິດວ່າມັນບໍ່ເຫຼືອຫຼອກພີ່ນ້ອງເນາະ ເພາະວ່າເພື່ອຢາຍຂ້າວຢາຍຄ້າງຢາຍຫຍັງມັນນີ້ ບໍ່ເຫຼືອດອກພີ່ນ້ອງເອີຍເນາະ. ເອົ້າ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈເດີ ທາງອ້າຍໃຫຍ່ໃຈດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສິ່ງສຳຄັນກໍມີແຕ່ວ່າໃຫ້ອ້າຍລາວຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການ ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນເດີອ້າຍເດີ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານ ຄອບຄົວເຮືອນຊານກໍຂໍໃຫ້ສິ່ງສັກສິດປົກປ້ອງຮັກສາຄຸ້ມຄອງຄອບຄົວເຮືອນຊານອ້າຍເພິ່ນໃຫ້ຈົ່ງຢູ່ດີມີແຮງ ຈະເລີນ ຈະເລີນຍິ່ງໆຂຶ້ນໄປເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ.